ທີມອບຮັບໂຄງການກໍ່ສ້າງສ້ອມແປງໂຮງຮຽນອະນຸບານສອນເພັດ ບ້ານນາປຸງ ເມືອງວຽງໄຊ ແຂວງຫົວພັນ ໄດ້ຈັດຂຶ້ນໃນວັນທີ 24 ກັນຍາ 2025 ໂດຍເປັນກຽດເຂົ້າຮ່ວມຂອງທ່ານ ພຸດພັນ ແກ້ວວົງໄຊ ຮອງເຈົ້າແຂວງແຂວງຫົວພັນ, ທ່ານ ມົນທອງ ລຽນຕິຄຸນ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ປັກ ດົງບຸນ ປະທານບໍລິສັດປອງຊິນລາວ ພ້ອມດ້ວຍຄູອາຈານ, ປະຊາຊົນອ້ອມຂ້າງເຂດບ້ານ ຕະຫຼອດຮອດຜູ້ປົກຄອງນ້ອງນ້ອຍນັກຮຽນເຂົ້າຮ່ວມ. ໂຄງການກໍ່ສ້າງສ້ອມແປງໂຮງຮຽນອະນຸບານສອນເພັດ ບ້ານນາປຸງ ເມືອງວຽງໄຊ ແຂວງຫົວພັນ ໄດ້ຮັບທຶນຊ່ວຍເຫຼືອລ້າຈາກບໍລິສັດປອງຊິນລາວ ຈຳກັດຜູ້ດຽວ, ເຊິ່ງໄດ້ເລີ່ມລົງມືກໍ່ສ້າງມາແຕ່ວັນທີ 12 ສິງຫາ ແລະ ກໍ່ສ້າງສຳເລັດໃນວັນທີ 12 ກັນຍາ 2025 ເຊິ່ງລາຍລະອຽດໃນການກໍ່ສ້າງປະກອບມີ ຕໍ່ເຕີມຫ້ອງຮຽນສອງຫ້ອງ ເປັນສາມຫ້ອງ, ກໍ່ສ້າງຫ້ອງນ້ຳໃໝ່ສີ່ຫ້ອງ, ສ້ອມແປງຫ້ອງຮຽນເກົ່າສອງຫ້ອງ, ກໍ່ຂັ້ນໄດ, ກໍ່ສ້າງເຮືອນຮົ່ມ, ເທເບຕົງອ້ອມໂຮງຮຽນ ແລະ ທາງເຂົ້າ, ກໍ່ຫ້ອງລະບາຍນ້ຳ, ກໍ່ສ້າງກຳແພງຮົ້ວອ້ອມ, ກໍ່ກັນເຈື່ອນ, ປ້າຍໂຮງຮຽນ ແລະ ອຸປະກອນຮັບໃຊ້, ລວມມູນຄ່າໃນການກໍ່ສ້າງທັງໝົດ 850 ລ້ານກີບ. ໂອກາດນີ້ ທ່ານ ພຸດພັນ ແກ້ວວົງໄຊ ຍັງໄດ້ສະແດງຄວາມຂອບອົກຂອບໃຈຢ່າງສູງມາຍັງບໍລິສັດປອງຊິນລາວ ຈຳກັດຜູ້ດຽວ ທີ່ໄດ້ໃຫ້ການຊ່ວຍເຫຼືອໃນຄັ້ງນີ້, ທັງເປັນການປະກອບສ່ວນສົ່ງເສີມການສຶກສາຮ່ຳຮຽນຢູ່ພາຍໃນຂອບເຂດກຸ່ມສອນເພັດ. ພ້ອມນີ້ຍັງໄດ້ອວຍພອນແດ່ບໍລິສັດ ຈົ່ງດຳເນີນທຸລະກິດໃຫ້ຈະເລີນຮຸ່ງເຮືອງກ້າວໜ້າ, ພັດທະນາຂຶ້ນຢ່າງບໍ່ຢຸດຢັ້ງ. ໃນຕອນທ້າຍ, ທ່ານ ພຸດພັນ ແກ້ວວົງໄຊ ພ້ອມດ້ວຍຄະນະ ຍັງໄດ້ເຂົ້າຢ້ຽມຢາມໂຮງງານຕັດຫຍິບຂອງບໍລິສັດປອງຊິນລາວຕື່ມອີກ, ໂດຍສະເພາະທາງໂຮງງານຍັງຕ້ອງການພະນັກງານເປັນຈຳນວນຫຼວງຫຼາຍ. ຖ້າຫາກວ່າໃຜສົນໃຈລາຍລະອຽດ, ສາມາດຕິດຕໍ່ນຳທາງບໍລິສັດຕາມເບີໂທ 020 952 16393.